ຫຼາຍປີຜ່ານມາ, ບັນຍາກາດແຫ່ງສີສັນ ກ່ອນໄລຍະເວລາກຸດສົງການ ຢູ່ບັນດາທ້ອງຖິ່ນ, ເຂດ, ແຂວງ, ລວມທັງນະຄອນຫຼວງວຽງຈັນ ທີ່ມີເງື່ອນໄຂຈັດງານປະກວດນາງສັງຂານ ຫຼື ນາງງາມປະຈຳທ້ອງຖິ່ນ ຕ່າງກໍໄດ້ຈັດງານດັ່ງກ່າວຂຶ້ນຢ່າງຄຶກຄື້ນມ່ວນຊື່ນ ຕາມວັດຖຸປະສົງແຕ່ງຕັ້ງນາງສາວທີ່ໄດ້ຮັບການຄັດເລືອກ ທຳໜ້າທີ່ເປັນທູດວັດທະນະທຳ, ເປັນແບບຢ່າງຂອງແມ່ຍິງລາວບັນດາເຜົ່າ ໃນການເຜີຍແຜ່ວັດທະນະທຳ, ຮີດຄອງປະເພນີ, ຂະໜົບທຳນຽມອັນດີງາມຂອງຊາດ ແລະ ຂອງທ້ອງຖິ່ນຕົນ. ເພື່ອເປັນກຽດເນາະ. ແຂວງຊຽງຂວາງເປັນອີກເວທີໜຶ່ງທີ່ຈັດການປະກວດນາງງາມທ້ອງຖິ່ນໄລຍະກຸດສົງການປີນີ້, ໂດຍໄດ້ຮັບການສະໜັບສະໜູນຫຼັກຈາກກຸ່ມວິສາຫະກິດສວນພູຄຳ, ເຊິ່ງງານດັ່ງກ່າວຈັດຂຶ້ນລະຫວ່າງວັນທີ 15 ຫາ 25 ມີນາ 2016 ພາຍໃຕ້ຫົວຂໍ້ ສາວຊຽງຂວາງທັງງາມທັງເກັ່ງ. 10 ວັນໃນການຈັດງານທີ່ກຸ່ມວິສາຫະກິດສວນພູຄຳ ມີຫຼາກຫຼາຍກິດຈະກຳການສະແດງເຊັ່ນວ່າ ຕະຫຼາດນັດໂອດອບ ລາວ, ຫວຽດ, ໄທ ແລະ ຈີນ, ເປີດຕະຫຼາດຜັກປອດສານພິດ, ຈັດການແຂ່ງຂັນກິລາຊົນງົວບັນດາເຜົ່າ, ປະກວດຟ້ອນບັນດາເຜົ່າ, ປະກວດການເດີນແບບ ແລະ ງານປະກວດສາວຊຽງຂວາງທັງງາມທັງເກັ່ງ. ເຂົ້າປະກວດນາງສາວຊຽງຂວາງທັງງາມທັງມີຄວາມສາມາດນຳເອົາມາສະແດງ ກະໄດ້ສະແດງຄວາມສາມາດພຽງແຕ່ ຂໍຂອບໃຈ. ໃນການຈັດງານຄັ້ງນີ້ ໝາຍຄວາມວ່າສວນພູຄຳສົມທົບກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກັບເມືອງແປກ ແລ້ວກະຮ່ວມກັນຈັດງານ ແລ້ວກະຂຽນກ່ຽວກັບປະຫວັດສາວຊຽງຂວາງທັງງາມທັງເກັ່ງ ໂດຍຜ່ານອົງຄະນະພັກແຂວງ, ການນຳຂັ້ນແຂວງຊີ້ນຳຕື່ມອີກ ໃຫ້ງານດັ່ງກ່າວນີ້ໃຫ້ມີຄວາມໝາຍຄວາມສຳຄັນຂອງແມ່ຍິງເຮົາ ກໍຄືແມ່ຍິງແຂວງຊຽງຂວາງຂອງພວກເຮົາ ທີ່ວ່າໄດ້ກອບກູ້ປະເທດຊາດຮ່ວມກັບເພດຊາຍຢ່າງອົງອາດກ້າຫານ. ຜູ້ເຂົ້າປະກວດໝາຍເລກ 3 ຂໍຂອບໃຈ. ສະເພາະງານປະກວດສາວຊຽງຂວາງທັງງາມທັງເກັ່ງ ຈັດຂຶ້ນເປັນຄັ້ງທຳອິດສຳລັບຫົວຂໍ້ນີ້, ເຊິ່ງກຸ່ມວິສາຫະກິດສວນພູຄຳ ສົມທົບກັບອຳນາດການປົກຄອງແຂວງຊຽງຂວາງ ຕັ້ງຊື່ການປະກວດນາງງາມໃຫ້ເປັນເອກະລັກສະເພາະ, ໂດຍຕິດພັນກັບມູນເຊື້ອພິລະອາດຫານ ຂອງເອື້ອຍນ້ອງແມ່ຍິງຊາວຊຽງຂວາງໃນແຕ່ລະຍຸກແຕ່ລະສະໄໝ ທີ່ໄດ້ປະກອບສ່ວນໃນພາລະກິດປະຕິວັດຊາດ, ປະຊາທິປະໄຕ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໄລຍະແຫ່ງການພັດທະນາເສດຖະກິດສັງຄົມແຫ່ງຊາດ ທີ່ບັນດາແມ່ເຖົ້າ, ແມ່ປ້າ, ນ້າອາ ກໍຄືຕົວແທນຂອງແມ່ຍິງຊາວຊຽງຂວາງທັງມວນ ທີ່ໄດ້ສ້າງປະຫວັດສາດຂອງຕົນ ປະກອບສ່ວນໃນຂະບວນການດັ່ງກ່າວ ແລະ ໄດ້ກາຍເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ກາຍເປັນຜູ້ນຳໃນລະດັບຕ່າງໆ ທີ່ປະເທດຊາດຈາລຶກໄວ້ໃນປຶ້ມຄຳປະຫວັດສາດ ແລະ ໄດ້ຕີແຜ່ເປັນບົດກາບກອນ, ວາລະສານ, ໜັງສືພິມ, ແຕ່ງເປັນບົດເພງຂັບລຳຕ່າງໆ ຢ່າງໜ້າສັນລະເສີນ ແລະ ຮູ້ບຸນຄຸນສະເໝີມາ. ເຊິ່ງນາມະຍົດທີ່ຈົດຈຳບໍ່ຫຼົງລືມ ຕິດສົບຕິດປາກ ກໍແມ່ນສາວຊຽງຂວາງທັງງາມທັງເກັ່ງນັ້ນເອງ. ໝາຍເລກ 19 ນາງ ມີຜູ້ເຂົ້າປະກວດໝາຍເລກ 20 ຂໍຂອບໃຈ. ໝາຍເລກ 20 ນາງ ພຸດທະພາ ບຸດດາຈັນ ອາຍຸ 17 ປີ. ໃນນາມຂ້າພະເຈົ້າເປັນນັກທຸລະກິດຄົນໜຶ່ງຂອງແຂວງຊຽງຂວາງຫັ້ນ ມີຄວາມຮູ້ສຶກທີ່ວ່ານັກທຸລະກິດໄດ້ປະກອບສ່ວນໃນການສ້າງສາປະເທດຊາດ, ເປັນຕົ້ນແມ່ນລະນຶກເຖິງມູນເຊື້ອຂອງແມ່ຍິງຊຽງຂວາງໃນເມື່ອກ່ອນ ທີ່ວ່າສ້າງວິລະກຳອັນລ້ຳເລີດໄວ້ໃນເມື່ອກ່ອນ ເຮັດໃຫ້ແມ່ຍິງຊຽງຂວາງໃນຍຸກປັດຈຸບັນນັ້ນ ໄດ້ທັງງາມທັງເກັ່ງ ຖືວ່າໄດ້ຝຶກຊ້ອມພຽງແຕ່ 2 ມື້ ແລ້ວກະສາມາດຂຶ້ນເວທີ ແລ້ວກະພ້ອມກັນໄດ້ໝົດທຸກສິ່ງທຸກຢ່າງ. ເຫັນວ່າຜູ້ຍິງຊຽງຂວາງເຮົາໃນຍຸກໃໝ່ນີ້ ກໍຖືວ່າມີຄວາມກ້າຫານ ແລະກະເກັ່ງ. ຂໍສຽງຕົບມືດັງໆໃຫ້ກັບທັງ 20 ໝາຍເລກຕື່ມອີກຄັ້ງໜຶ່ງ. ເພື່ອເປັນການຍົກລະດັບນາມມະຍົດດັ່ງກ່າວໃຫ້ສູງເດັ່ນຂຶ້ນອີກບາດກ້າວໜຶ່ງ, ໃນຍຸກປັດຈຸບັນ, ອຳນາດການປົກຄອງທ້ອງຖິ່ນແຂວງຊຽງຂວາງ ໄດ້ກຳນົດການຈັດງານປະກວດນາງສາວປະຈຳປີເປັນຄັ້ງທຳອິດຢ່າງໂດດເດັ່ນ, ໂດຍມີອຳນາດການປົກຄອງ, ພໍ່ແມ່ປະຊາຊົນ, ນ້ອຍໜຸ່ມຍິງຊາຍ ຊາວແຂວງຊຽງຂວາງ, ລວມທັງແຂກຖືກເຊີນຈາກຕ່າງແຂວງ ແລະ ສູນກາງເປັນຈຳນວນຫຼາຍມາຮ່ວມຊົມຮ່ວມເຊຍ, ລວມທັງສື່ມວນຊົນແຕ່ລະຂະແໜງການທີ່ກຳລັງທຳໜ້າທີ່ຂອງຕົນ ເພື່ອນຳເອົາບັນຍາກາດຜົນສຳເລັດດັ່ງກ່າວໄປເຜີຍແຜ່ໃຫ້ສັງຄົມທັງພາຍໃນ ແລະ ພາຍນອກ ໄດ້ຮັບຮູ້ບົດບາດຄວາມງາມຮອບດ້ານ, ຄວາມມີສະເໜ່ຂອງແມ່ຍິງຊາວແຂວງຊຽງຂວາງ ທີ່ໄດ້ຖ່າຍທອດຄວາມຮູ້, ກິລາມາລະຍາດ, ເອກະລັກການນຸ່ງຖືແຫ່ງສີສັນຫົກເຜົ່າຂອງແຂວງຊຽງຂວາງ ສູ່ສາຍຕາຜູ້ຊົມຜູ້ເຊຍນັບພັນ. ໃຫ້ຜູ້ເຂົ້າປະກວດທັງ 20 ໝາຍເລກ ກັບການສະແດງເຕັ້ນສາວຊຽງຂວາງທັງງາມທັງເກັ່ງ. ການປະກວດນາງສາວຊຽງຂວາງທັງງາມທັງເກັ່ງນີ້ ກໍເປັນອັນໜຶ່ງທີ່ວ່າຕິດຫູຫຼາຍໆຄົນວ່າຊັ້ນຊະເນາະ ແລະ ກໍຈຸດໜັກກໍແມ່ນຢູ່ໃນເນື້ອເພງ ແລະ ກໍໝາຍຄວາມວ່າບັດມາເບິ່ງຊຸດນີ້ ຂ້າພະເຈົ້າຄິດວ່າມາຝຶກຊ້ອມ ມາແອບ ມາຍ່າງໃຫ້ນາງສາວນີ້ ໝາຍຄວາມວ່າເຂົາເຈົ້າເກັ່ງຫຼາຍ ເຂົາເຈົ້າມີຄວາມກະຕືລືລົ້ນ ມີຄວາມຄິດຢາກກ້າສະແດງອອກຢູ່ເທິງເວທີວ່າຊັ້ນຊະ. ເຂົາເຈົ້າວ່າອາຈານຄັ້ງແລກທີ່ວ່າ ຂ້າພະເຈົ້າກໍດີໃຈເນາະ ທີ່ວ່າໄດ້ມາສິດສອນຄັ້ງນີ້ ແລະ ໝາຍຄວາມວ່າທາງແຂວງ ຫຼືວ່າທາງເມືອງ ກໍໄດ້ໂອກາດຂ້າພະເຈົ້າ ແລະ ກໍເຊື່ອໝັ້ນຂ້າພະເຈົ້າ ຄິດວ່າໜຶ່ງ ນັບແຕ່ການປະກວດເລື່ອງເຄື່ອງນຸ່ງ ຂ້າພະເຈົ້າກໍຄິດວ່າຢາກເນັ້ນເລື່ອງເຜົ່າຫຼາຍກວ່າ ເພາະວ່າທາງພາກເໜືອນີ້ເຜົ່າຫຼາຍ. ບັນດານາງສາວທີ່ເຂົ້າແຂ່ງຂັນປະກວດສາວຊຽງຂວາງທັງງາມທັງເກັ່ງປີນີ້ ມີທັງໝົດ 49 ນາງສາວ ທີ່ເປັນຕົວແທນຈາກການຈັດຕັ້ງພາກສ່ວນຕ່າງໆພາຍໃນແຂວງ ສົ່ງລູກຫຼານຂອງຕົນເຂົ້າປະກວດ. ກະຕິກາປະກວດໃນຮອບທຳອິດ ຄັດເອົາ 20 ນາງສາວ ເພື່ອເຂົ້າຮອບຕໍ່ໄປ. ສຳລັບນາງສາວທີ່ໄດ້ເຂົ້າຮອບ, ນອກຈາກການເດີນປະກວດເທິງເວທີແລ້ວ, ຄະນະກຳມະການການປະກວດຍັງໄດ້ຈັດໃຫ້ນາງສາວທັງໝົດຮ່ວມກິດຈະກຳທັດສະນະສຶກສາທີ່ສວນຜັກປອດສານພິດຂອງບໍລິສັດ LYP ແລະ ແຫຼ່ງທ່ອງທ່ຽວທົ່ງໄຫຫີນ ຕາມວັດຖຸປະສົງເພີ່ມທັກສະໃຫ້ນາງສາວທັງຫຼາຍມີຄວາມສາມາດຮອບດ້ານ, ເກັບປະສົບການຄວາມຮູ້ພື້ນຖານ, ປະຊາສຳພັນການທ່ອງທ່ຽວ, ຖາມຂ່າວສະບາຍດີ, ເຕັກນິກວິຊາການ, ເສດຖະກິດການລົງທຶນ ແລະ ປັດໄຈອື່ນໆ, ສອດຄ່ອງກັບແນວຄິດຈິນຕະນາການຂອງການປະກວດທີ່ວ່າ ສາວຊຽງຂວາງທັງງາມທັງເກັ່ງນັ້ນເອງ. ກໍຖືວ່າມີຄວາມສຳຄັນຫຼາຍເນາະ ເພາະວ່າເພິ່ນກໍໄດ້ເຊີນຫຼາຍໆບໍລິສັດເນາະ ທີ່ວ່າມາເປັນສະປອນເຊີ ຫຼັກໆກໍມີບໍລິສັດເຮົາເນາະ ຄືໜຶ່ງກໍຄືເຜີຍແຜ່ໃຫ້ປະເທດເຮົາເນາະ ແລ້ວກະແຂວງອື່ນຮູ້ວ່າແຂວງຊຽງຂວາງເຮົາກໍມີສາວງາມທີ່ວ່າທັງງາມທັງເກັ່ງສົມຊື່ເນາະ ແລະ ຍັງມີຝຸ່ນຊີວະພາບທີ່ວ່າປອດສານພິດເນາະ ມານຳໃຊ້ຢູ່ແຂວງຊຽງຂວາງ. ເປັນຜົນດີທີ່ສຸດ ເພາະວ່າແມ່ຍິງລາວໃນສະໄໝກ່ອນເປັນແມ່ຍິງທີ່ເກັ່ງ ແລະກະມີຄວາມສາມາດ ມີຄວາມອົດທົນ. ສະນັ້ນເວລາທີ່ເຮົາ ຫຼືວ່າການທີ່ເພິ່ນຈັດງານປະກວດນີ້ຂຶ້ນມາ ເປັນການເຮັດໃຫ້ຊາວໂລກ ຫຼືວ່າກໍຄືຊາວລາວຮູ້ວ່າແມ່ຍິງຊຽງຂວາງເປັນແມ່ຍິງທີ່ເຂັ້ມແຂງ ແລະກະມີຄວາມສາມາດຮອບດ້ານ. ຜົນກໍຄື ETL ມີຂອງ 12 ເດືອນ. ຮອບຮອງຊະນະເລີດຄັດເອົາຫ້ານາງສາວ ແລະ ໃນຮອບນີ້ ທັງຫ້ານາງສາວສະແດງຄວາມສາມາດທີ່ພິເສດ ແຕກຕ່າງຈາກຮອບຜ່ານໆມາ ກໍແມ່ນການຕອບຄຳຖາມທີ່ແຕ່ລະນາງສາວເລືອກໄດ້. ເຊິ່ງການຕອບຄຳຖາມແມ່ນຄວາມສາມາດໜຶ່ງທີ່ຄະນະກຳມະການການປະກວດໄດ້ສະສົມຄະແນນດັ່ງກ່າວປະກອບໃສ່ຄະແນນກິລິຍາມາລະຍາດ ວາດຊົງ ເພື່ອຕັດສິນໃນຮອບຊະນະເລີດ. ສະນັ້ນ ແຕ່ລະນາງສາວໄດ້ໃຊ້ຄວາມຮູ້ຄວາມສາມາດຂອງຕົນຢ່າງເຕັມທີ່. ວາງບຸກຄະລິກໃຫ້ເໝາະສົມ, ບໍ່ຕື່ນເຕັ້ນເກີນໄປ, ທຳຕົວສະບາຍໆ, ບໍ່ເຂີນອາຍ, ຫຼີກລ່ຽງການຜິດພາດໃຫ້ໜ້ອຍທີ່ສຸດ ຫຼື ບໍ່ມີເລີຍ. ສຳລັບ ຄິດວ່າຖ້າວ່າເປັນໃນເງື່ອນໄຂທີ່ເຮົາເຫັນຢູ່ປັດຈຸບັນນີ້ ຖືວ່າທາງສວນພູຄຳນີ້ກໍເຮັດຈັດສົມກຽດ ໃນຖານະທີ່ວ່າ ອັນໜຶ່ງກໍແມ່ນລະດັບຕົ້ນໆ ກໍແມ່ນທາງພິທີກອນລະດັບຊາດທີ່ມາຮ່ວມເນາະ ຄືທ່ານຫຸມແພງ ກໍຕາມດ້ວຍຄູ່ຂອງເພິ່ນເອງຫັ້ນ ມາເປີດ ຈັ່ງຊັ້ນລະ ເລື່ອງບັນຍາກາດທົ່ວປວງຊົນຂອງແຂວງຊຽງຂວາງນີ້ໃຫ້ຄວາມສົນໃຈຫຼາຍສຳລັບງານນີ້. ຄິດວ່າງານຕໍ່ໆໄປກໍຄືແຮ່ງຊິຄຶກຄື້ນຫຼາຍກວ່ານີ້ເນາະ. ຈັ່ງໃດກໍສົມບູນແບບແລ້ວສຳລັບງານຂອງທ່ານພູຄຳເນາະ. ຮອງອັນດັບໜຶ່ງຜູ້ທຳອິດ ໝາຍເລກ 16. ຜົນການປະກວດສາວຊຽງຂວາງທັງງາມທັງເກັ່ງ ຄັ້ງປະຫວັດສາດປີ 2016 ລາງວັນທີໜຶ່ງ ໄດ້ແກ່ນາງສາວ ດາລຸນນີ ແສງສະຫວ່າງ ໄດ້ຮັບເງິນສົດ 5 ລ້ານກີບ, ທຶນການສຶກສາ 20 ລ້ານກີບ. ຮອງຊະນະເລີດອັນດັບໜຶ່ງ ນາງ ສຸທິດາ ສຸທຳມະວົງ ໄດ້ຮັບເງິນສົດ 4 ລ້ານກີບ, ທຶນການສຶກສາ 20 ລ້ານກີບ. ຮອງຊະນະເລີດອັນດັບສອງ ນາງ ກົງຢ່າງ ເຢຍຈົງຢ່າງ ໄດ້ຮັບເງິນສົດ 3 ລ້ານ 5 ແສນກີບ, ທຶນການສຶກສາ 20 ລ້ານກີບ. ເຊິ່ງງານຄັ້ງນີ້ຈະມີຄວາມໝາຍຄວາມສຳຄັນ ເວົ້າລວມແມ່ນສະເພາະແຂວງຊຽງຂວາງ ວ່າສະເພາະແມ່ນຊາວເມືອງແປກ ເຊິ່ງໄດ້ຈັດງານປະກວດສາວຊຽງຂວາງທັງງາມທັງເກັ່ງຂຶ້ນໃນຄັ້ງນີ້ ເຊິ່ງມັນສະແດງເຖິງການຫວນຄືນມູນເຊື້ອ ທີ່ລະອາດຫານຂອງແມ່ຍິງຊາວຊຽງຂວາງ ເຊິ່ງແຂວງຊຽງຂວາງກໍເປັນແຂວງໜຶ່ງທີ່ເປັນແຂວງວິລະຊົນ. ສະນັ້ນໃນນາມການນຳຂັ້ນສືບທອດ ກໍຄືການນຳຂັ້ນແຂວງ ເພື່ອຈະເຜີຍແຜ່ເນາະ ຜົນງານກໍຄືຊື່ສຽງນາມນັ້ນ ພວກຂ້າພະເຈົ້າໄດ້ຈັດງານປະກວດນາງສາວຊຽງຂວາງທັງງາມທັງເກັ່ງນີ້ຂຶ້ນ. ໂດຍມີຄວາມພາກພູມໃຈກັບຄວາມສາມາດຂອງຕົວເອງຫຼາຍ ໂດຍ ແລ້ວກໍມີຄວາມສຸກທີ່ມື້ນີ້ໄດ້ເຫັນຜົນສຳເລັດຂອງຕົວເອງ ທີ່ໄດ້ກະກຽມມາເປັນເວລາອາທິດໜຶ່ງ ຊຶ່ງເປັນເວລາບໍ່ດົນເນາະ ແຕ່ວ່າກະສະແດງອອກມາດ້ວຍຄວາມສາມາດຂອງຕົວເອງເຖິງທີ່ສຸດແລ້ວ. ຕໍ່ຈາກນີ້ກະຢາກຈະເພີ່ມຄວາມສາມາດຂອງຕົວເອງຂຶ້ນຕື່ມ ແລະ ພະຍາຍາມເປັນຕົວເດັ່ນ ເປັນແບບຢ່າງໃຫ້ແກ່ແມ່ຍິງຂອງແຂວງຊຽງຂວາງ. ກຸ່ມວິສາຫະກິດສວນພູຄຳ ຜູ້ມີອຸດົມການອັນສູງສົ່ງໃນການພັດທະນາຕົນເອງ ແລະ ປະກອບສ່ວນຊຸກຍູ້ເສດຖະກິດ, ສັງຄົມ, ການຄ້າ, ການທ່ອງທ່ຽວແຂວງຊຽງຂວາງຢ່າງຕັ້ງໜ້າໃນໄລຍະຜ່ານມາ, ແຫ່ງການທົດລອງດຳເນີນທຸລະກິດ, ສະເພາະເວທີແຫ່ງການເຜີຍແຜ່ ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມ, ຈັດເວທີການປະກວດນາງສາວກຸ່ມວິສາຫະກິດສວນພູຄຳ ໄດ້ຈັດງານດັ່ງກ່າວຫຼາຍລະດັບດ້ວຍກັນເຊັ່ນ ການປະກວດນາງສາວໃນເທດສະການຜ້າໄໝມ້ອນປະຈຳປີ, ການປະກວດນາງສາວເຜົ່າມົ້ງໃນເທດສະການບຸນກິນຈຽງ, ການປະກວດນາງສາວການຄ້າ ແລະ ງານສຳຄັນຕ່າງໆຂອງຊາດ ຫຼື ຂອງທ້ອງຖິ່ນ, ອັນໄດ້ເສີມສ້າງບັນຍາກາດການຄ້າການທ່ອງທ່ຽວ, ສີສັນວັດທະນະທຳບັນດາເຜົ່າແຂວງຊຽງຂວາງຢ່າງຕໍ່ເນື່ອງ, ຜັກດັນໃຫ້ປະຊາຊົນຮູ້ທຳການຜະລິດ, ຮູ້ຊື້ຂາຍ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.